ບາຍດີເດີພີ່ນ້ອງ, ມື້ນີ້ເຮົາພາມາສົງນ້ຳພະເນາະ. ອັນນີ້ຄືວັດພະທາດຊ່ອງຊຸມ ຢູ່ຈັງຫວັດສະກົນນະຄອນ. ສາວພຽວພາຂ້າມມາປະເທດໄທເດີພີ່ນ້ອງເດີ. ກະຕາກ້ອງນ້ອຍເຮົາກະມານຳເນາະ, ຕາກ້ອງນ້ອຍຢາກມານຳ ກະເລີຍພໍດີໃຫ້ເພິ່ນມານຳ ແລ້ວກະມີຄົນຖ່າຍຄລິບໃຫ້ພ້ອມເນາະ. ກະພາມາຫາເອື້ອຍກັບອ້າຍເຂີຍຄືເກົ່າຫັ້ນແຫຼະພີ່ນ້ອງ. ອັນນີ້ເຮົາກະພາມາສົງພະຕ່າງໆ ເປັນພະປາງຕ່າງໆເນາະພີ່ນ້ອງ. ອັນນີ້ເປັນວັດພະທາດເຊີງຊຸມ ຢູ່ຈັງຫວັດສະກົນນະຄອນຫັ້ນແຫຼະ ທີ່ວ່າເປັນວັດຂຶ້ນຊື່ຂອງຈັງຫວັດສະກົນນະຄອນກໍວ່າໄດ້ເນາະພີ່ນ້ອງເນາະ. ວັດນີ້ກະຄົນເພິ່ນກະຈະມາຫຼາຍທຸກປີເນາະພີ່ນ້ອງ ແລະ ສາວພຽວກະຈະມາເກືອບທຸກປີ ຈະເປັນວັດປະຈຳສາວພຽວເລີຍກໍວ່າໄດ້ພີ່ນ້ອງຫັ້ນແຫຼະ. ຖ້າເຮົາວ່າງເຮົາກໍຈະມາເນາະ. ວັດນີ້ກະມາສົງນ້ຳພະ ພະປາງຕ່າງໆ ທີ່ເພິ່ນເອົາລົງມາໃຫ້ເຮົາສົງພີ່ນ້ອງຫັ້ນລະ. ເພິ່ນກະ ສ່ວນຫຼາຍຄົນເພິ່ນກະຈະມາກາບໄຫວ້ຍາພໍ່ອົງແສນພີ່ນ້ອງ. ນີ້ແຫຼະ ວັດກໍກວ້າງໃຫຍ່ ແລ້ວກະສວຍສົດງົດງາມ. ສາວພຽວກໍຈະມັກມາຢູ່ຕະຫຼອດ. ຕອນສາວພຽວຢູ່ນຳເອື້ອຍ ສາວພຽວກໍມາຢູ່ເລື້ອຍ. ວັດນີ້ຈະມາເກືອບທຸກປີເລີຍເນາະ. ຖ້າເປັນສົງການ ສາວພຽວຈະມາສົງພະຕະຫຼອດເລີຍຫັ້ນແຫຼະ. ຕາກ້ອງນ້ອຍເພິ່ນຢາກມານຳ ກໍເລີຍພໍດີມີຄົນຖ່າຍຄລິບໃຫ້ ກໍເລີຍພາເພິ່ນມານຳ ແລະ ຊິພາເພິ່ນໄປກິນໄອຕິມຢູ່ໂຣບິນສັນເນາະ. ແຕ່ວ່າຈະບໍ່ໄດ້ຖ່າຍໃຫ້ເບິ່ງ ອັນນັ້ນຄົນຫຼາຍພີ່ນ້ອງ ຈະໄດ້ຖ່າຍແຕ່ຕອນເຮົາສົງນ້ຳພະຫັ້ນແຫຼະພີ່ນ້ອງ. ເອົາບຸນເອົາກຸສົນມາຝາກກັນທຸກຜູ້ທຸກຄົນເລີຍເດີຈ້ະ. ຜູ້ໃດມາເບິ່ງຄລິບນີ້ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນ ຮົ່ມເຢັນເປັນສຸກທຸກຄົນເລີຍເດີພີ່ນ້ອງ. ພີ່ນ້ອງ ບາດນີ້ເຮົາກະສົງນ້ຳພະແລ້ວລະເນາະ, ເຮົາກະຊິພາພີ່ນ້ອງມາກາບຍາພໍ່ອົງແສນ. ຍາພໍ່ອົງແສນເພິ່ນກະຢູ່ໃນພະທາດນີ້ເນາະພີ່ນ້ອງ. ແລ້ວກະນັ້ນແຫຼະ ເປັນພະທີ່ຊາວຈັງຫວັດສະກົນນະຄອນເພິ່ນນັບຖື ແລະ ກາບໄຫວ້ບູຊາເນາະພີ່ນ້ອງເນາະ. ຫັ້ນແຫຼະ ສາວພຽວກໍບໍ່ຄ່ອຍເຂົ້າໃຈ ແລ້ວກໍຮູ້ຈັກພໍປານໃດ ແລ້ວກໍເວົ້າຄ່າວໆໃຫ້ພີ່ນ້ອງໄດ້ຟັງພີ່ນ້ອງ. ແລ້ວເຮົາກໍມາກາບໄຫວ້ບູຊາເພື່ອເປັນສິລິມົງຄົນເນາະພີ່ນ້ອງ. ຫັ້ນແຫຼະ ໃຫ້ທຸກທ່ານທີ່ເຂົ້າມາຮັບຊົມພີ່ນ້ອງ ໃຫ້ໄດ້ບຸນໄປນຳກັນເນາະພີ່ນ້ອງເນາະ. ຫັ້ນແຫຼະ ເພິ່ນກໍຈະຢູ່ໃນເຈດີພະທາດນີ້ເນາະພີ່ນ້ອງເນາະ. ເຮົາກໍບໍ່ໄດ້ເຫັນດອກ ກໍກາບໄຫວ້ໃຫ້ຊີວິດມີແຕ່ຄວາມຮົ່ມເຢັນເປັນສຸກພີ່ນ້ອງ. ແດດໆເນາະມື້ນີ້ກະ ແຕ່ກະໄຄເພິ່ນຍັງມີລົມມີຫຍັງຢູ່ ກະບໍ່ຄ່ອຍຮ້ອນປານໃດພີ່ນ້ອງ. ພີ່ນ້ອງ ເຮົາກະສົງນ້ຳພະ ແລະ ກາບໄຫວ້ບູຊາຮຽບຮ້ອຍແລ້ວ ເຮົາກະຊິພາໄປເບິ່ງໜອງຫານພີ່ນ້ອງ. ຍັງບໍ່ທັນໄດ້ຈົບພຽງເທົ່ານີ້ເດີ ຢ່າຟ້າວໜີໄປໃສ. ເຮົາຊິພາໄປເບິ່ງໜອງຫານກັນພີ່ນ້ອງ ພາຍ່າງຫຼິ້ນໜອງຫານຈັກໜ່ອຍເນາະພີ່ນ້ອງເນາະ. ເອົາ ໄປບາດນີ້. ອງ ເຮົາກໍມາຮອດໜອງຫານແລ້ວເນາະ. ອັນນີ້ເປັນ ເພິ່ນນະເຮັດໃໝ່ ແຕ່ວ່າກໍບໍ່ໄດ້ໃໝ່ປານໃດ ກໍຫຼາຍປີເຕີບແລ້ວ. ເປັນໝ່ອງວ່າຍ່າງກິນລົມຊົມວິວເນາະ ແລ້ວກໍເປັນໝ່ອງອອກກຳລັງກາຍ ພີ່ນ້ອງ. ຈະເປັນສະພານອັນນີ້ຈະຍາວໆ ແຕ່ສາວພຽວກໍບໍ່ໄດ້ຍ່າງຈົນສຸດດອກ ມັນແດດຮ້ອນເນາະ ມັນກະຍາວເຕີບຢູ່. ອັນນີ້ກໍເປັນໜອງຫານເນາະພີ່ນ້ອງ ທີ່ກະໃກ້ໆກັນກັບວັດພະທາດຊ່ອງຊຸມຫັ້ນລະພີ່ນ້ອງ ໃກ້ໆກັນ ແລ້ວກະຂີ່ລົດອອກມາໜ້ອຍໜຶ່ງກໍຮອດແລ້ວພີ່ນ້ອງ. ເປັນໝ່ອງນີ້ ເປັນຕົ້ນໄມ້ອີ່ຫຍັງ ຫຼາຍໆຄົນກໍມານັ່ງຫຼິ້ນນັ່ງຊົມກັນນີ້ ເຫັນບໍ່? ສະພານຈະຍາວໄປແບບເກືອບອ້ອມເລີຍນະພີ່ນ້ອງ. ນີ້ແຫຼະ ກະມື້ນີ້ກະໄຄຢູ່ແດດ ແຕ່ວ່າກະຍັງມີລົມເຢັນສະບາຍຢູ່ພີ່ນ້ອງ. ພີ່ນ້ອງມາຢືນໝ່ອງນີ້ ລົມເຢັນໆ ສະບາຍຂະໜາດ ມັນລົມໄໝ? ລົມອີ່ຫຼີ ເພາະວ່າເນາະ ມັນເປັນນ້ຳ ແລ້ວກໍທີ່ໂລ່ງເນາະ ມັນກໍຈະລົມແຮງ. ແຕ່ມື້ນີ້ກະລົມພໍດີ ແຕ່ກະໝ່ອງນີ້ກະແຮງ ແຮງ ຖ່າຍຮູບຖ່າຍບໍ່ໄດ້ເລີຍ ຜົມປົກໜ້າປົກຕາເບິດ ກວ້າງແຮງພີ່ນ້ອງ. ອັນນີ້ກໍຄືໜອງຫານເນາະພີ່ນ້ອງ ເຮົາກໍມາປະຈຳຢູ່ແຕ່ກ່ອນກໍໄດ້ ກໍບໍ່ໄດ້ມາດົນເຕີບແລ້ວກໍນະ. ນ້ຳກໍແຫ້ງລົງເນາະ ຄືວ່າແຫຼະ ຍາມແລ້ງ ຖ້າຍາມຝົນນ້ຳກໍຈະຫຼາຍກວ່ານີ້ເນາະພີ່ນ້ອງ ແລ້ວກໍຈະງາມກວ່ານີ້ເນາະ. ເອົາ ພາຊົມບັນຍາກາດພີ່ນ້ອງ ມື້ນີ້ກໍຄລິບນີ້ກໍໄດ້ ກໍບໍ່ໄດ້ມີຫຍັງຫຼາຍດອກ ພາເຮັດບຸນ ແລ້ວກໍພາມາຊົມບັນຍາກາດແຄ່ນັ້ນເນາະ. ເອົາລະພີ່ນ້ອງ ສຳລັບຄລິບນີ້ເຮົາກໍຂໍຈົບໄວ້ພຽງເທົ່ານີ້ພີ່ນ້ອງ. ພາມາເອົາບຸນເອົາກຸສົນນຳກັນທຸກຜູ້ທຸກຄົນ ຂໍໃຫ້ທຸກທ່ານມີແຕ່ຄວາມສຸກ ສົມຫວັງທຸກສິ່ງທຸກຢ່າງເດີພີ່ນ້ອງເດີ. ບຸນຮັກສາເນາະ. ເອົາ ສຳລັບຄລິບນີ້ກໍສະບາຍດີ.